ອີກກໍໄດ້ເດີໂຕນີ້. ປະມານ 5 ວິພໍ. ໜຶ່ງ ສອງ ສາມ. ຊື້ຜ້າອ້ອມໃຫ້ລູກສາວ 250,000. ນ້ອງພອຍຊິນັ່ງຢູ່ໃສບາດນີ້? ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະເປັນມື້ໃໝ່ທີ່ເຮົາຈະເຂົ້າມາໃນເມືອງເນາະ. ມື້ນີ້ແຫຼະ ມື້ທີ່ນ້ອງມຸກດາເຂົ້າໄປຝຶກອົບຮົມເນາະ. ຕອນນີ້ກະແມ່ນແຕ່ເຊົ້າ ຫຼັງຈາກເຮົາກິນເຂົ້າກິນນ້ຳຮຽບຮ້ອຍຕອນເຊົ້າເນາະ, ແລ້ວກະຊິໄປສົ່ງນ້ອງມຸກດາໄປຝຶກ ຫຼືວ່າໄປລວມ ໄປຝຶກອົບຮົມ. ນ້ອງພອຍກໍໄປນຳ, ສ່ວນນ້ອງແພງນີ້ແມ່ນໃຫ້ຢູ່ກັບປ້າຢູ່ເຮືອນນີ້ແຫຼະ, ສ່ວນລຸງນີ້ແມ່ນໄປສັກເຂົ້າໄຮ່. ປ້ານີ້ບໍ່ສະບາຍປານໃດ, ປວດຫົວເຈັບຫົວເນາະ, ກໍເລີຍຢູ່ບ້ານເນາະ, ໃຫ້ນ້ອງແພງນີ້ຢູ່ບ້ານນີ້ແຫຼະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນ້ອງພອຍໄປບໍ່? ນ້ອງພອຍກໍໄປນຳ, ຈັກໜ້ອຍນ້ອງພອຍກໍກັບນຳຄໍອີກ ມາຢູ່ເຮືອນນີ້ແຫຼະ, ແຕ່ໄປສົ່ງນ້ອງມຸກດາເຂົ້າໄປຈັກໜ້ອຍເນາະ. ບັນຍາກາດແຈ່ມແຈ້ງດີເນາະພີ່ນ້ອງເນາະ, ຍາມເຊົ້າ. ມື້ວານນີ້ຝົນຕົກແຮງພີ່ນ້ອງເນາະ. ນີ້ແຫຼະ ບັນຍາກາດຮອບໆເຮືອນຂອງປ້າກັບລຸງ. ຜົນລະປູກນີ້ອຸດົມສົມບູນເນາະ, ທັງເຮືອນເພິ່ນນີ້ ທັງຫຼັງເຮືອນນີ້ເຕັມແຕ່ຕົ້ນໄມ້ກິນໝາກພີ່ນ້ອງ. ເອົ້າ ເຮົາກໍຊິກຽມໄປ, ຕອນນີ້ກໍເວລາ 8 ໂມງແລ້ວ 8 ໂມງຫຍັງ, ຢ້ານເຂົາເຈົ້າຊິເຂົ້າໄປລວມ. ຕອນນີ້ເຮົາກໍມາຮອດສະຖານທີ່ບ່ອນຊິໄປເຕົ້າໂຮມ ໄປປະຊຸມພີ່ນ້ອງເນາະ. ນີ້ແຫຼະຂ້າງໃນ, ແຕ່ວ່າບ່າວຍືງຈະບໍ່ໄດ້ເຂົ້າໄປຖ່າຍຂ້າງໃນ. ແຕ່ບ່າວຍືງໄປສົ່ງຮອດນີ້ແຫຼະ, ໄປສົ່ງນ້ອງມຸກດາ. ຕອນນີ້ກະນ້ອງມຸກດາກະຊິເລີ່ມເຂົ້ານີ້ແຫຼະ ຂ້າງໃນຫັ້ນນະ. ເຮົາຊິກັບເຮືອນ, ພານ້ອງແພງນ້ອງພອຍກັບເຮືອນ. ຈັກໜ້ອຍຮອດ 11 ໂມງ ຈັກໜ້ອຍຂຶ້ນມາເອົານ້ອງມຸກດາອີກເນາະ. ຕອນນີ້ເຮົາກະກຳລັງຂຶ້ນເຂົ້າຫ້ອງເລີຍ. ຕອນນີ້ເຮົາກະເຂົ້າມາລວມເລີຍຢູ່ໃນຫ້ອງ. ຕອນນີ້ເຮົາກະເລີ່ມເຂົ້າປະຊຸມເລີຍ. ຜູ້ຝຶກສອນວິດີໂອເຮົາມື້ນີ້ ແລະ ເຮົາກໍຊິມີບົດຮຽນປະມານສາມບົດນີ້ແຫຼະເນາະ. ບົດໜຶ່ງກໍຊິເປັນ ວິດີໂອ ຫຼືວ່າຫົວເລື່ອງເນາະ ທີ່ວ່າເຮົາຈະໄປຖ່າຍຫັ້ນນະ ມີໝ່ອງໃດແດ່ ແລະ ອັນທີສາມຫັ້ນແມ່ນຕັດຄລິບເນາະ ໂທລະສັບໃຫ້ມີຄວາມພ້ອມເນາະ. ສອງ ກໍຈະເປັນແສງຄືຫົວໃຈໃນການຖ່າຍພາບເນາະ. ສາມ ກໍຈະເປັນການຈັບມືຖືໃຫ້ມັນນິ່ງເນາະ. ສີ່ ກໍເປັນການວິດີໂອທີ່ວ່າຄວນເຄື່ອນຊ້າໆເນາະ. ສຳລັບເກົ່າ ແຕ່ກໍເບິ່ງຫົວຂໍ້ໃໝ່ເຮົາເລີຍ ຖືວ່າງ່າຍ ບໍ່ຄືປີກາຍເນາະ ປີກາຍຫັ້ນແມ່ນໄດ້ໄປຄິດເອົາ. ຕອນນີ້ກະເຮົາພັກຜ່ອນ ເພາະວ່າໃຫ້ພັກຜ່ອນ 5 ນາທີ ກິນເຂົ້າໜົມ ຫວ່າງກີ້ເລີຍລືມຖ່າຍ ກິນກາເຟ ອັນນີ້ແຫຼະບ່ອນກິນກາເຟ. ອັນນີ້ກະກຳລັງປຸງກາເຟເນາະ. ຕອນນີ້ເຮົາກະເລີ່ມໄປຖ່າຍຄລິບຢູ່ບ່ອນເຮືອນ ຢູ່ບ່ອນເຮືອນເຂົາເຈົ້າ. ເຂົາວ່າໃຫ້ໄປສອນບ່ອນຫັ້ນແຫຼະ ບ່ອນເຮືອນເຂົາເຈົ້າ. ຕອນນີ້ເຮົາກະເລີ່ມຍ່າງເລີຍ ລົງໃນບ່ອນພຸ້ນ ເຂົາວ່າເຮືອນຢູ່ພຸ້ນແຫຼະ. ຕອນນີ້ກະກຳລັງຍ່າງລົງ ສ່ວນທາງໜ້າຫັ້ນກະແມ່ນຄູຝຶກຂອງພວກເຮົາເນາະ. ເຮົາບໍ່ມີລົດ ເຮົາກະຍ່າງລົງເລີຍ ຕາມທີ່ຄູຝຶກນຳພາຫາ. ເຫັນບໍ່? ມັນກະໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປະມານ 5 ວິກະໄດ້ເດີໂຕນີ້ ສີ່ ຫ້າ. ມາຄ່ະ ມາຄ່ະ ຊື້ໄຂ່ແມ່. ເອົາຈັກໜ່ວຍ? ເອົາສາມໜ່ວຍ. ໂອເຄ. ເອີ ກົດຖ່າຍວິດີໂອນະ. ຖ່າຍວິດີໂອເດີ. ເອີ ກົດຖ່າຍວິດີໂອນະ. ຖ່າຍວິດີໂອເດີ. ຖ່າຍເປີດຮູບ ປະມານ 5 ວິພໍ. ເປັນຮູບລະ ຢາກໄດ້ຫຍັງມາ. 5 ວິພໍ ໜຶ່ງ ສອງ ສາມ ສີ່ ເອົານ້ຳມັນລົງ. ໂອເຄ ກົດຢຸດໄດ້. ຖ່າຍແບບຢູ່ເຮືອນເນາະ ສະແດງຄືອ້າຍຫັງເລີຍ ຖ່າຍເປັນພາບກະໄດ້. ເອົາໜ້ອຍໜຶ່ງກະພໍເດີ 3 ວິ. ຄ່ອຍໆຫຍັບເດ້ ເຄີຍສອນຢູ່ເດ້ວ່າຄ່ອຍໆຫຍັບ. ຄ່ອຍໆຫຍັບ ຄ່ອຍໆໄປ. ເອີ ຊູມ. ບໍ່ໃຫ້ຊູມເດີ. ຊູມ ແຕ່ແບບຄວາມໝາຍຫຍັບເຂົ້າໄປ. ເອີ ສອງ ສາມ ສີ່ ຫ້າ ຫົກ ເປົ່າໆເດ້. ເຈັດ ແປດ ເກົ້າ 10 ເອີ ໄດ້ແລ້ວ ຢຸດ. ສອງ ສາມ ສີ່ ຫ້າ ຫົກ ເປົ່າໆເດ້. ເຈັດ ແປດ ເກົ້າ 10 ເອີ ໄດ້ແລ້ວ ຢຸດ. ແລ້ວເມຍຝຶກເຮົາກະເຂົ້າຕະຫຼາດເລີຍພີ່ນ້ອງ ຊື້ລົດໃຫ້ນ້ອງພອຍ. ໂຕນັ້ນ 70. ເທົ່າໃດ? 70. ໂຕໃດຈະເອົານ້ອງພອຍ? ລົດຕັກບໍ່? ລົດເນົ່າ. ເອີ ເອົາເລີຍ. ລົດຈັກເອົາໄປເຕືອນໃຫ້ໄດ້ກັນນະ. ປ່ຽນໃຈນ້ອງພອຍ ລົດ. ນ້ອງເອົາດຸໄປຫຍັງ? ປ່ຽນອີກ ລົດຈົກ. ເອົາເບິ່ງດັງ ລົດຈົກບໍ່ລົດຈົກ. ເອົ້າ ໂຕໃດຈະໄດ້ ລົດຈົກຫຼືວ່າລົດຕັກ? ນ້ອງພອຍເອົາລົດຈົກອີກເນາະ. ເທົ່າໃດລົດໂຕນີ້ນີ້? ຕອນນີ້ນະ ແສນຕໍ່. ໃຫ້ລູກໜຶ່ງກໍຢາກຮັບຈ້າງ. ງາມບໍ່ນ້ອງພອຍບໍ່? ງາມບໍ່? ນ້ອງພອຍດີໃຈແລ້ວ ໄດ້ຂອງຫຼິ້ນ ເອົາໄປຫຼິ້ນຢູ່ບ້ານແລ້ວ. ຊື້ຜ້າອ້ອມໃຫ້ລູກສາວ. ຕອນນີ້ກະລຽບຮ້ອຍ ເຮົາຊື້ເຄື່ອງ ເຮົາກັບຢູ່ເຮືອນປ້າກັບລຸງຈັກໜ້ອຍເນາະ ກັບໄປມ້ຽນຢູ່ຫັ້ນແຫຼະເຄື່ອງ. ໄປ ກັບນ້ອງພອຍ. ຍັງໄປອີກ ຊ່ວຍແມ່ໜ້ອຍໜຶ່ງເດ້. ເອົາໂຕນີ້ບໍ່ໜັກໄດ. ຕຽມນ້ຳໃນໃຫ້ນ້ອງແພງນ້ອງພອຍ ກ່ອນຊິກັບເນາະ. ປ້າຫໍ່ເຂົ້າໄວ້ ເຮົາກະບໍ່ມີຫຍັງຊິໃຫ້ພີ່ນ້ອງເນາະ ມີແຕ່ເມຍຈະໃຫ້ປ້ານີ້ ເງິນ 200,000 ກີບ 250,000 ເຮົາກະບໍ່ມີຫຍັງ ຊ່ວຍກັນພີ່ນ້ອງເນາະ ເພາະເຮົາກະໄດ້ພັກໄດ້ຜ່ອນເຮືອນຊານເພິ່ນ ບໍ່ແມ່ນວ່າເຮົາຊິເອົາຄ່ານອນຄ່າຢູ່ ບໍ່ແມ່ນ ເຮົາກະໄດ້ສ່ຳນີ້ ບ່າວຍືງກະໄດ້ສ່ຳນີ້ ກະຊ່ວຍເພິ່ນສ່ຳນີ້ພີ່ນ້ອງເນາະ. ເຢ້. ຕອນນີ້ເຮົາກະຍັດເຄື່ອງຂອງພີ່ນ້ອງເນາະ ຫວ່າງກີ້ນີ້ເຮົາໄປເອົາເມຍ 11 ໂມງ ກິນເຂົ້າກິນນ້ຳລຽບຮ້ອຍ ອັນນີ້ເຮົາກຽມຍັດເຄື່ອງຂອງພີ່ນ້ອງ ເພາະວ່າປຶກນີ້ຮອດ 11 ໂມງ ເຮົາກໍຕ້ອງໄດ້ກັບບ້ານເລີຍຈັກໜ້ອຍ ເພາະວ່າຮອດຄ່ຳນີ້ເຮົາກໍນອນ ແຕ່ວ່າຕອນນີ້ນີ້ ອັນນີ້ກໍ 1 ໂມງຍ່າງ ກໍຊິກຽມກັບບ້ານເລີຍ. ເອົາໄປມັດຢູ່ລົດເລີຍ. ມາ ກະເວຈາມີຫະນາຈັກ ຈາມີຫະນາຈັກ. ໂອ້ ພີ່ນ້ອງເອີຍ ເຄື່ອງກະຫຼາຍ ນ້ອງພອຍຊິນັ່ງຢູ່ໃສບາດນີ້? ສີ່ຄົນ ຫ້າຄົນ ສີ່ຄົນ ຫຼັກສີ່ ອັດສີ່ ຫຼັກຫ້າ ເຄື່ອງອີກ. ຖ້າວ່າທາງຍ່າງແບບນີ້ຍັງໄຄແນ່ ທາງບ້ານເຮົານີ້ທາງລຳບາກ ນີ້ກະເບິ່ງບັນຍາກາດນີ້ຄຶມໆ ຢ້ານຝົນຕົກນີ້ ໂອ້ ຈຸກແນ່ນອນພີ່ນ້ອງ. ກຽມອອກເລີຍພີ່ນ້ອງເນາະ. ໂອ້ ຄົນກະເລີ່ມມາແລ້ວພີ່ນ້ອງເອີຍ ຊິລອດຢູ່ບໍ່? ເອົາອັດກັບອັດປະຈັກຈອກເລີຍ. ບາຍບາຍຄຸນຍ່າ ບາຍບາຍ ບາຍບາຍເດ້ ກັບກ່ອນ. ບາຍບາຍເນີ ບາຍບາຍເນີ ບາຍບາຍ ບາຍບາຍເນີ ບາຍບາຍ.